ໃນວັນທີ 12 ກຸມພາ 2026 ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມສຳມະນາກ່ຽວກັບວຽກງານປູກຝັງ ຕິດພັນກັບການປຸງແຕ່ງ ແລະ ສົ່ງອອກ ຕາມທິດສະອາດ, ສີຂຽວ, ຍືນຍົງ ແລະ ການປັບຕົວຕໍ່ການປ່ຽນແປງດິນຟ້າອາກາດຂຶ້ນ ທີ່ສູນຮ່ວມມືສາກົນ ແລະ ຝຶກອົບຮົມລາວຍີ່ປຸ່ນ ICTC ນະຄອນຫຼວງວຽງຈັນ. ໂດຍການເປັນປະທານຂອງທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ໃຫ້ກຽດເປັນປະທານກ່າວເປີດພິທີຂອງທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ເຂົ້າຮ່ວມມີທ່ານ ເວີເນີ ໂກເຣ ຕາງໜ້າສະຖານທູດສະຫະພັນເຢຍລະມັນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ 17 ແຂວງ, ໜຶ່ງນະຄອນຫຼວງ, ບັນດາທ່ານຫົວໜ້າຂະແໜງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນເພື່ອສະຫຼຸບລາຍງານສະພາບການຈັດຕັ້ງປະຕິບັດ ແລະ ສຳມະນາປຶກສາຫາລືກ່ຽວກັບວຽກງານປູກຝັງ ຕິດພັນກັບການປຸງແຕ່ງ ແລະ ສົ່ງອອກ ຕາມທິດສະອາດ, ສີຂຽວ, ຍືນຍົງ ແລະ ການປັບຕົວຕໍ່ກັບການປ່ຽນແປງດິນຟ້າອາກາດ ຜ່ານການຈັດຕັ້ງປະຕິບັດໂດຍອີງໃສ່ສີ່ແຜນງານຂອງຂະແໜງກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດໃນເມື່ອກ່ອນ. ໃນໄລຍະ 5 ປີຜ່ານມາ 2021 ເຖິງ 2025 ຂະແໜງການປູກຝັງມີການຂະຫຍາຍຕົວຢ່າງຕໍ່ເນື່ອງ ສະເລ່ຍ 1.70 ສ່ວນຮ້ອຍຕໍ່ປີ, ປະກອບສ່ວນໃນລວມຍອດຜະລິດຕະພັນພາຍໃນ GDP ຂອງຂະແໜງກະສິກຳ ສະເລ່ຍ 14.7 ສ່ວນຮ້ອຍ. ຜົນເດັ່ນແມ່ນການຜະລິດເຂົ້າເປືອກໃນທົ່ວປະເທດແມ່ນປະຕິບັດໄດ້ສະເລ່ຍ 3.77 ລ້ານໂຕນຕໍ່ປີ, ທຽບໃສ່ປີ 2020 ເພີ່ມຂຶ້ນ 8 ສ່ວນຮ້ອຍ, ທຽບໃສ່ອັດຕາຄວາມຕ້ອງການບໍລິໂພກພາຍໃນປະເທດ ແມ່ນສາມາດຄ້ຳປະກັນໄດ້ຢ່າງພຽງພໍ, ພ້ອມທັງມີເຂົ້າເຫຼືອແຫ່ໄວ້ ເພື່ອສະໜອງເຂົ້າໃນອຸດສາຫະກຳປຸງແຕ່ງ ແລະ ສົ່ງອອກຕ່າງປະເທດ, ສາມາດຕອບສະໜອງໄດ້ພຽງພໍຕາມຄວາມຕ້ອງການຂອງການບໍລິໂພກ, ຊົມໃຊ້ພາຍໃນ ແລະ ມີສ່ວນແຫ່ໄວ້ໃນກໍລະນີສຸກເສີນ. ສ່ວນພືດສິນຄ້າ, ໂດຍສະເພາະພືດທີ່ໄດ້ຮັບການເຈລະຈາເຕັກນິກເປີດຕະຫຼາດກັບປະເທດຄູ່ຄ້າ ເຊັ່ນ ມັນຕົ້ນ, ກາເຟ, ຊາ, ສາລີແຂງ, ໝາກເດືອຍ, ອ້ອຍ ແລະ ອື່ນໆ ທີ່ມີທ່າອ່ຽງນັບມື້ນັບເພີ່ມຂຶ້ນ. ການສົ່ງອອກໄລຍະ 5 ປີຜ່ານມາໄດ້ທັງໝົດ 7.413 ລ້ານໂດລາ ຫຼື ສະເລ່ຍເທົ່າກັບ 1,482 ລ້ານໂດລາຕໍ່ປີ, ລື່ນແຜນການ 31 ສ່ວນຮ້ອຍ. ການສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ ກໍໄດ້ເພີ່ມທະວີການຈັດຕັ້ງປະຕິບັດມາດຕະການສຸຂານາໄມ ແລະ ສຸຂານາໄມພືດຢ່າງເຂັ້ມງວດ ເພື່ອຄຸ້ມຄອງການນຳເຂົ້າພືດ ແລະ ຜະລິດຕະພັນພືດມາຍັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ແຈ້ງການເພີ່ມທະວີໃນການຄຸ້ມຄອງ ແລະ ຫ້າມສົ່ງອອກເຂົ້າເປືອກຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປຍັງສາທາລະນະລັດສັງຄົມນິຍົມຫວຽດນາມ. ການຜັນຂະຫຍາຍວຽກງານເຊື່ອມໂຍງ, ເຊື່ອມໂຈດ, ການຫັນເປັນທັນສະໄໝ ໄດ້ນຳໃຊ້ທ່າແຮງຂອງເສັ້ນທາງລົດໄຟລາວ-ຈີນ ໃນການຂົນສົ່ງ ເພື່ອຜ່ານສິນຄ້າກະສິກຳໄປຍັງປະເທດຄູ່ຄ້າ, ພ້ອມທັງເພີ່ມຂີດຄວາມສາມາດໃນການນຳໃຊ້ເຄື່ອງມືທັນສະໄໝເຂົ້າສູ່ການຜະລິດ ເຊັ່ນ ໂດຣນ ແລະ ເຄື່ອງມືອື່ນໆ ເຂົ້າໃນການວິໄຈ. ກອງປະຊຸມໄດ້ຮັບຟັງການນຳສະເໜີຂອງບັນດາພະແນກ, ຂະແໜງການທີ່ຕິດພັນກັບໜ້າວຽກຂະແໜງການປູກຝັງ, ໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມກອງປະຊຸມປະກອບຄຳເຫັນ, ມີຂໍ້ສະເໜີ, ຄຳຖາມເຈາະຈີ້ມທີ່ເປັນປະໂຫຍດ ກໍຄືບົດຮຽນທີ່ດີໃນການນຳໄປພິຈາລະນາປັບປຸງໃຫ້ວຽກງານການປູກຝັງຕິດພັນກັບການປຸງແຕ່ງ ແລະ ສົ່ງອອກ ຕາມທິດສະອາດ, ສີຂຽວ, ຍືນຍົງ ແລະ ການປັບຕົວຕໍ່ກັບການປ່ຽນແປງດິນຟ້າອາກາດທີ່ມີທ່າກ້າວດີຂຶ້ນ.